ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ FC ຂອງບ່າວບຸນນຳກັນເບິດທຸກຄົນພີ່ນ້ອງເອີຍ. ມາເບິ່ງສອງຜົວເມຍເພິ່ນເນາະ ພາກັນປ່ຽນຜ້າອ້ອມພີ່ນ້ອງເອີຍ ໃຫ້ລູກເນາະ. ຖືວ່ານຸ່ງເຄື່ອງໜາຫຼາຍບໍ່ໄດ້ພີ່ນ້ອງເອີຍ ຕຸ່ມ ອອກຕຸ່ມໝົດເລີຍ. ເບິ່ງມື້ຄືນເກືອບນອນບໍ່ໄດ້ເນາະ. ປົກໄວ້ ປົກເອິກໄວ້ ປົກເອິກໄວ້ ປົກເອິກໄວ້. ເອົາ ແຕ່ເມື່ອວານບໍ່ມີຕຸ່ມໜາ. ຍາມໄຫ້ລະໄຫ້ແທ້ໄຫ້ວ່າ ເອີ ເອີ ເຮັດຫຍັງ ຮະ ເຮັດຫຍັງ. ພະຍາຍາມຈົມເອົາຫົວເດີ ຈົມຫົວ ຢ່າຊິໄປຈັບຄອນທາງກາງຫັ້ນ ມັນຢ້ານຄໍຫັກເດ້ ຄໍຍັງອ່ອນ. ແນ່ ເອົາລຸກເປັນແລ້ວເດ້ບາດນີ້ ຜູ້ເຈົ້າເດ້. ຄັນມີຜົວເບິ່ງຊັ້ນນີ້ກໍເປັນຕາເອົາຢູ່ລູກເນາະ. ແຕ່ຢູ່ປ່ານີ້ເອົາຜູ້ດຽວເລີຍນະ? ເອົາຜູ້ດຽວອ້າຍ. ເອີ ຜູ້ດຽວແດ່ກັບອັນແມ່ ແມ່ເຮົາອີກນິດ. ຍຸງຄືຊິຫຼາຍເນາະ. ຍຸງແດ່ ມົດແດ່ແຫຼະເນາະ ມັນມີອັນເໝັນເດ້ເນາະ. ມົດແດ່ ຍຸງແດ່. ເອີ ຕາມມີຕາມເກີດ. ມື້ນີ້ໂຊກດີແລ້ວໂຕນີ້ນະ ໂຕມາເກີດທັນຍຸກທັນສະໄໝ ເອີ ທັນທີ່ຍຸກທີ່ ອໍ ບໍ່ ວ່າ ເອີຍ ເອ ເບິ່ງແມ່ ຫົວທາງນີ້ບູບເຂົ້າຄືນຫົວພໍ່ເຖົ້າຈັນກໍ ພໍ່ເຖົ້າຈັນຄືກັນເນາະ ເບິ່ງໜຶ່ງເນາະ. ນີ້ພີ່ນ້ອງເອີຍເນາະ ທາງນີ້ເນາະ ເບິ່ງນີ້ ທາງນີ້ນະ ນີ້ທາງນີ້ເດີ ທາງນີ້ເປັນ ເບິ່ງເອົາຂຶ້ນຊື່ໆເນາະ. ທາງນີ້ຈະບູບເຂົ້າ ທາງນີ້ຈະເປັນແບບພໍ່ເຖົ້າຈັນ ພໍ່ເຖົ້າຈັນກໍເປັນແບບນີ້ແຫຼະພີ່ນ້ອງເອີຍ. ແມ່ນພໍ່ເຖົ້າຈັນມາເກີດຕິ ເກີດແລ້ວບໍ່ປ່ຽນຊາດ ເກີດກໍຈະມາປ່ຽນເປັນຜູ້ຍິງກໍບໍ່ວ່າ. ເປັນຜູ້ຊາຍ ໝູ່ເປັນຜູ້ຊາຍ ເປັນແບບອີກ ໜໍ ໄວ້ໜໍ. ນະ ຍິ້ມໃສ່ກັນອີກ. ໂອ້ ພໍ່ເຖົ້າຈັນນີ້ ຫຼືວ່າແມ່ນແນວໃດ? ແຮ່ກັນເນາະ ຍິ້ມໃສ່ກັນເມື່ອກີ້ເນາະ. ໂອ້ ຍິ້ມໃສ່ອີກ ວ່າມັນ ຫຼືວ່າຮູ້ຫວາ? ເອີ ຮູ້ ເນາະ ແມ່ນເອົາຍິ້ມໃສ່ວ່ານະ. ໂອ້ ເຕັມເດືອນໜຶ່ງ ຮູ້ເຕັມ. ອັນນີ້ມີແຕ່ໄດ້ 12 ມື້ນີ້ 11 12 ມື້ນີ້. ນະ ຍິ້ມອີກແລ້ວ. ໂອ້ ຍິ້ມດຸຂະໜາດ ພີ່ນ້ອງເອີຍ. ມັນຊິວ່າແຫຼະ ຢ່າມັນຊິວ່າແຫຼະ ໂອ້ ເຈົ້າດີເນາະ ມາເປັນວຽກນຳກູເນາະ ຫື ສົມນ້ຳໜ້າສູ້ ຈະວ່າແຫຼະ ກູເຍີນາ ເຫັນແທ້ກໍເນາະ ກູສ້າງ ມັນຊິວ່າແລ້ວ ເຫັນບໍ່? ກູຈົນຊິອອກນີ້ ຈະພາກັນແດກກົ້ນກູຂຶ້ນຕະຫຼອດ. ເອີ ສູຮັບວຽກບໍ່ ຊິວ່າແຫຼະ. ເປັນຈັ່ງໃດສູ ຊິວ່າແຫຼະ. ສູຮູ້ສຶກແບບໃດ ຊິວ່າແຫຼະ. ນະ ເອີ ຫົວອີກແລ້ວ. ໂອ້ ເອົາ ຄັນແມ່ນພໍ່ເຖົ້າຈັນຍິ້ມຕື່ມ ນະ ເອົາ ຄັນແມ່ນພໍ່ເຖົ້າຈັນລະໄຫ້ບາດນີ້ ເອົາ ໄຫ້ດູ ໄຫ້ດູ ຄັນແມ່ນພໍ່ເຖົ້າຈັນນະ ເອົາ ໄຫ້ດູ ໄຫ້ເປັນບໍ່? ໄຫ້ດູ. ຊ່າງເປັນຢູ່ເນາະ ນະ ຫົວອີກແລ້ວ ຫົວດີຂະໜາດເນາະ. ມັນຊິໜູ ມັນຊິວ່າລະ ເອີຍ ສູ ຈັ່ງໃດສູ ເຈີກັນອີກແລ້ວ ຊິວ່າລະ ຍັງໄດ້ງົມຂີ້ງົມເຫຍື່ອກູອີກແລ້ວ ຊິວ່າ. ທາງນີ້ລະແມ່ນພໍ່ເຖົ້າຈັນມັນບູບ ພີ່ນ້ອງ ບູບເຂົ້າທາງນີ້ເນາະ. ບູບເຂົ້າເດີ ທາງນີ້ຈະໃຫ້ ທາງນີ້ປົກກະຕິນີ້ ທາງນີ້ປົກກະຕິ ແຕ່ວ່າທາງນີ້ນີ້ພີ່ນ້ອງ ບູບ ບູບເຂົ້າແບບພໍ່ເຖົ້າຈັນເລີຍ. ບ່າວນຳຈື່ ເພາະບ່າວນຳຈົມຫົວຈົມຫຍັງລາວ. ມືກະຄົດເດ້ ມືກະຄົດ ມືກະຄົດ ໂອ້ຍ ໂອ້ຍ. ເວີຍ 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 ໂອ້ ຢາກຫຼັບແລ້ວ ໂອ້. ຈຸ່ມນ້ຳມາເຊັດ ເຊັດນັ້ນອອກ. ເອົາອັນຊື່ໆເດີ ອັນແປງຫົວເດີ. ໂອ້ຍ ຢ່າປົກຫົວຫຼາຍເດີ. ແນ່ ໂອ້ ການດູແລພີ່ນ້ອງເອີຍເນາະ ຂອງອ້າຍເຟືອງນີ້ສຸດຍອດເລີຍ. ເອົ້າ ໃຫ້ແລ້ວ. ເອົາ ຫຼັບ ຫຼັບ ຫຼັບ. ນົມກິນແລ້ວຕິເນາະ? ກິນແລ້ວ. ເອົາແມ່ນ້ອງ ເອົາໄປນອນ. ບໍ່ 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 ຢ່າ ຮຽນ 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 ປະນອນເດ້. ຍາມໃດກໍເອົາຕະຫຼອດລະນະ. ເອົາໄປນອນ ໃຫ້ ໃຫ້ກໍເປັນເອົາ. ຕ້ອງໃຫ້ແລ້ວເປັນໄຟຂຶ້ນມາວຶບຊະແນວ. ມັນຍັງໃຫ້ສາມຢູ່ ຄັນມັນໃຫ້ກໍເອົາ. ຈອບ ຈອບ ມັນນອນຜູ້ດຽວເດ້ເນາະ ລີເນາະ ລຸ້ມໄດ້ຕະຫຼອດອັນນັ້ນ. ຍຸງຕົບເດີ. ປ້າ ອັນນີ້ແຫຼະ ເຮົາໄຂ້ກາງຄືນເຮົາບໍ່ອັດນະ ໄຂ້ພ້ອມອັດພ້ອມເດີ ປະຕູເດີ ມັນຍຸງຢືນອອກຫັ້ນນະ. ກອງໃຫ້ລູກນອນ. ເອົາ ໄປ ເຈ້ຍ ເຮົາຈະກິນເຂົ້າກິນນ້ຳກັນເບິ່ງ ມາ ມີຫຍັງແດ່? ມາ ເຮົາແບ່ງໄດ້ຂອງກິນນີ້ ເຮົາຊື້ມານີ້ ເຮົາແບ່ງເປັນສາມຄາບ. ເຂົ້ານີ້ເບິ່ງ ສາວລີກິນໂຕນີ້ເດີ ຂ້ອຍເດີ ຕອນເຊົ້ານີ້ຂ້ອຍຊິກິນນະ ໂຕໃດກໍໂຕຢາກເວີຍ. ອັນນີ້ລະແມ່ນໄຂ່ ປາແດກ. ໂອ້ ກິນປາແດກນີ້ກ່ອນ. ກິນປາແດກນີ້ກ່ອນ. ເອົາອັນນີ້ປາແດກ ໃສ່ເລີຍ. ອັນນີ້ລະແມ່ນ ອັນນີ້ຂອງສາວລີເດີ ອັນນີ້ຂອງສາວລີຜູ້ດຽວເດີ ບໍ່ຕ້ອງກິນເດີ. ອັນນີ້ຂອງສາວລີເດີ. ໜຶ່ງ ສອງ ໂອ້ ບາ ນີ້ມັນຫຍັງນີ້? ປາແດກສາວລີບໍ່ຕ້ອງກິນເດີ. ດີເດ້ ອັນລະ 10 ນະເນາະ. ອັນລະ 10 ພັນໜຶ່ງ ພີ່ນ້ອງເອີຍ ຄັກ. ຜູ້ດຽວກິນບໍ່ໝົດ. ຄັນແມ່ນຜູ້ດຽວເຈົ້າຊື້ສອງຫໍ່ກໍໄດ້ແລ້ວເນາະ. ອັນໜຶ່ງກຸ້ມຊ່ວຍ ກຸ້ມເສົາ. ເກັ່ງຄັກ. ເຂົ້ານີ້ມື້ໜຶ່ງຊື້ໂລໜຶ່ງກໍໄດ້ ສອງຄົນພວກເຈົ້າເນາະ. ໄດ້ ແບບສຳຄັນເນາະ ເຂົ້າສົມມຸດເຄິ່ງໂລກະ ໂລໜຶ່ງກະ 30 40 50 ໄລ່ງົບປະມານມື້ລະ 50 ພັນຊະເນາະ ເດືອນໜຶ່ງກະໂອເຄ ລ້ານປາຍ. ເບິ່ງເຮັດສະດາອັນສາວລີເດ້ ອັນນັ້ນເນາະ. ເອົາ ກິນເລີຍ ກິນເລີຍ. ສາວລີເພິ່ນກໍເອົາລູກກິນຕູ້ຢູ່ພຸ້ນລະ ພີ່ນ້ອງເອີຍເນາະ. ກິນກ່ອນ ເອົາ ພໍ່ອາດຊິກິນກ່ອນເດີ ແລ້ວບັດນັ້ນນ້ອງມາກິນນຳຫຼັງເດີ. ພີ່ນ້ອງເອີຍເນາະ ມາກິນເຂົ້ານຳກັນເດີ ໝົດສູ່ຄູ່ສູ່ຄົນເນາະ. ຖືວ່າຄລິບນີ້ ພີ່ນ້ອງເອີຍ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນພຽງສ່ຳນີ້ກ່ອນເນາະ. ແລ້ວກໍວ່າກັນໃໝ່ໃນຄລິບຕໍ່ໄປເດີ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.